ສະບາຍດີ. ເອົາ ຄລິບນີ້ເຮົາມາຄິດໄລ່ເບິ່ງບໍລິມາດເນາະ ຂອງພື້ນເຮືອນ ເພື່ອວ່າເຮົາຊິເອົາດິນຖົມຫັ້ນເນາະ. ໂຕນີ້ກໍມີຄວາມສຳຄັນຫຼາຍເນາະ ເພື່ອວ່າບໍ່ໃຫ້ຖືກຕົວະ ຖືກຫຼອກເນາະ ໃນການຄິດໄລ່ພື້ນຖານມັນຊະ. ລະສົມມຸດວ່າເຮືອນນີ້ມີຄວາມກວ້າງ 8 ແມັດ ລະຄວາມຍາວ 12 ແມັດ ແລ້ວເຮົາຊິເອົາດິນຖົມຫັ້ນ ມັນມີຄວາມເລິກຢູ່ປະມານ 60 ເຊັນ ຫຼືວ່າມັນສູງ 60 ເຊັນເນາະ ແລ້ວບໍລິມາດມັນຊິມີເທົ່າໃດເນາະ ຊິເອົາດິນເຂົ້າຈັກແມັດກ້ອນ ເຮົາມາເບິ່ງກັນ. ກະວິທີໄລ່ງ່າຍໆເນາະ ວິທີຄິດໄລ່ ການຊອກຫາບໍລິມາດຂອງມັນເນາະ ວ່າມັນຊິມີຈັກແມັດກ້ອນ. ມານີ້ກໍເທົ່າກັບເອົາລວງຍາວຄູນລວງກວ້າງ ແລ້ວກໍຄູນໃຫ້ລວງສູງເນາະ ງ່າຍໆນັ້ນນະ. ກໍເອົາ 12 ແມັດມາຄູນໃຫ້ມັນກວ້າງ 8 ແມັດ. ສົມມຸດວ່າເຮົາຊິຖົມດິນ ມັນຊິເລິກປະມານ 60 ຊັງຕີແມັດເນາະ. 60 ຊັງຕີແມັດນີ້ປ່ຽນເປັນແມັດກໍປະມານ 0.6 ແມັດ. ຫົວໜ່ວຍຕ້ອງປ່ຽນໃຫ້ເປັນແມັດຄືກັນເນາະ 0.6 ແມັດ. ສະແດງວ່າເຮົາມາຄູນໃຫ້ 0.6 ແມັດເນາະ ຄູນກັນ. ສະນັ້ນເນາະ ບໍລິມາດມັນຊິອອກເທົ່າໃດ ເຮົາກໍຄູນເຂົ້າໄປເນາະ ເອົາມາຄູນກັນ ເອົາມາຄູນກັນເນາະ. ຖືວ່າ 12 ຄູນ 8 ແລ້ວຄູນ 0.6 ອອກຢູ່ 57.6 ແມັດກ້ອນເນາະ. ໝາຍຄວາມວ່າເນື້ອທີ່ ຫຼືວ່າບໍລິມາດເນາະ ບໍລິມາດທີ່ເຮົາຈະເອົາດິນໃສ່ນັ້ນ ຖືກຢູ່ 57.6 ແມັດກ້ອນເນາະ ແມັດກຳລັງ 3 ເນາະ ຖືກຢູ່ ຫຼືປະມານ 58 ແມັດກ້ອນເນາະ. ແຕ່ວ່າເວລາເຮົາຖົມຕົວຈິງ ເຮົາກະເບິ່ງເພື່ອອັນນັ້ນ ໂຕມັນເຫ່ຍ ຫຼືວ່າຄວາມໜາແໜ້ນຂອງມັນຕື່ມເນາະ ມັນອາດຈະມີການຫຼາຍກວ່ານີ້ບາງເທື່ອເນາະ. ແຕ່ວ່າການຄິດໄລ່ຕົວຈິງ ແຕ່ວ່າເນື້ອທີ່ ຫຼືວ່າບໍລິມາດທີ່ເຮົາຈະໃສ່ແມ່ນປະມານນີ້ເນາະ 57.6 ແມັດກ້ອນ.